ສະບາຍດີຈ້າພີ່ນ້ອງ ສະບາຍດີສຸຂຸສຸຄົນ ກໍສະຫວັດດີຕອນທ່ຽງພີ່ນ້ອງ ໃກ້ຊິທ່ຽງ ຊິໄປຫາອຳມາລາ ເພື່ອເຮັດວຽກແລ້ວ ເພື່ອເຮັດກໍແກັກໆແລ້ວພີ່ນ້ອງເອີຍ. ຊິເອົາໄປຫາອຳມາລາໄດ້ຫຍັງມາແດ່ ໄດ້ໜໍ່ໄມ້. ພໍ້ກັນບ້ານອຳມາລາເດີພີ່ນ້ອງ. ປາແບ່ງເພິ່ນໄປລ້ຽງ ປາໝູແບ່ງເພິ່ນໄປລ້ຽງ ປາໝູມັນກໍຊິໄຊປະມານນີ້ແຫຼະພີ່ນ້ອງ ໃຫຍ່ແດ່ກໍຊິເປັນໄຊປະມານ 2 ນິ້ວ 3 ນິ້ວໃຫຍ່ສຸດ ແມ່ພັນມັນອີ່ຫຼີຫຼໍ. ອັນນີ້ກໍຊິຈ່ອຍອ້ວນ ຊິຢູ່ປະມານນີ້ແຫຼະ. ມັນກິນ ເປັນປາທີ່ບໍ່ເປືອງອາຫານ ໃນເວລາຫວ່ານອາຫານໃຫ້ ຄັນຖິ້ມອັນຫົວຫອຍເຊີຣີລົງແຮງກໍຢູ່ໄດ້ເປັນທິດ ມັນແຫ້ງກິນໜ້ອຍໆ ມັນກໍອີ່ມແລ້ວ. ຄັນອາຫານເມັດກໍສອງສາມເມັດກໍອີ່ມແລ້ວ. ອັນນີ້ຈະເອົາໄປໃຫ້ອຳມາລາລ້ຽງ ຈະໂລໜຶ່ງ ຊື້ມາໂລລະ 500 ກໍຂາຍໃຫ້ນາງໂລລະ 500 ແຫຼະພີ່ນ້ອງ. ສ່ວນນີ້ຊິເປັນໜໍ່ໄມ້ ໜໍ່ໄມ້ກັບເຫັດປວກໜ້ອຍໜຶ່ງ ສັບໄປແກງ. ກະຊິຂີ່ລົດຈັກໄປແລ້ວຈ້າພີ່ນ້ອງຈ້າ. ພໍ້ກັນບ້ານອຳມາລາຈ້າ. ຫາບຫາມໄປນີ້ແຫຼະຈ້າ. ເຖິງບ້ານອຳມາລາແລ້ວຈ້າ. ສອນໝາກຖົ່ວເພິ່ນພີ່ນ້ອງ ງາມໆ ບໍ່ສວຍຢູ່ ຈັ່ງນາງໄປໃສ່ ມາໄປເກັບຜັກມາໃສ່ແກງໜໍ່ໄມ້ບະ. ງາມເລີຍໝາກຖົ່ວ. ອ້ອຍກໍກຳລັງງາມ. ເຖິງບ້ານນາງແລ້ວຈ້າ. ວັນນີ້ຈະແກງໜໍ່ໄມ້ນະຄະ ມາຊຸມແກງໜໍ່ໄມ້. ບ່າວບົງມາໄດ້ຊຸມແກງໜໍ່ໄມ້ອີກແລ້ວ. ມາໄດ້ກິນແກງໜໍ່ໄມ້ ມາເບິ່ງຫຍ້າເພິ່ນອອກຢູ່ບໍ່ເນາະ ກຳລັງຂຽວ. ເຢ້ ອອກແລ້ວ ອອກແລ້ວພີ່ນ້ອງ. ອອກພໍດີງາມ ຄວາມໜາຄວາມບາງ. ຄັນເປັນຫຍ້າຫວານໄດ໋ ກໍຊິແມ່ນຕົ້ນຫຍ້າຫວານລະ. ເບິ່ງຕົ້ນມັນເນາະ ຫຍ້າອີ່ຫຍັງວະ ເດ ມັນອອກງາມຢູ່ເດ້ພີ່ນ້ອງ ພໍດີ. ເຜີໆຊິໜາໂພດບໍ່ຈັກ. ເຜີໆຊິໜາໂພດ. ສ່ວນໄປເອົາລຳກັບພະລາມາປູກນະ ກໍເລີ່ມອອກແລ້ວນີ້ ແລ້ວມັນກໍແຕກຂຶ້ນເປັນກໍເປັນກໍຄືອ້ອຍນີ້. ເຮົາຫັກ ເຮົາຫັກແລ້ວມັນກໍແຕກ ແຕກ ແຕກ ແຕກອອກ. ຕົ້ນໝາກແຂ້ງນີ້ ໝາກໃຫຍ່ແຮງ. ໜ່ວຍນີ້ແຮງຍາວ. ຍາວທັງໃຫຍ່ ໃຫຍ່ທັງຍາວ. ເອົາປານິນຂຶ້ນມາປີ້ງ. ມາດູປາທັບທິມ ລອຍເຕັມຢູ່. ສີແດງໆນະ ມັນສີແດງ ມັນແນມເຫັນຄັກຕິ. ສັ່ງປ້ຳນ້ຳໃຫ້ນາງແລ້ວ ດຽວໄອ້ຊິເຮັດນ້ຳພຸໃຫ້ນາງພ້ອມ. ປ້ຳນ້ຳປ້ຳດຽວກໍຄຸ້ມ ເຮັດທັງສະປຣິງເກີ ເຮັດທັງນ້ຳພຸກໍໄດ້ ມັນເປັນປ້ຳໃຫຍ່. ຜູ້ບົວກໍແຜ່ໆ. ວັນນີ້ເອົາປາໝູມາປ່ອຍ. ເຈົ້າຂອງມັນຢູ່ໃສວະ? ປາສະຕາຍປາ. ໂອ້ຍ ໃຊ້ໄດ້ອະໄລມາຝາກ? ໂອ້ຍ ເອົາໜໍ່ໄມ້ມາຕົ້ມ. ເອົາປາມາ ເພິ່ນສັ່ງປາມາປ່ອຍ. ໄປຫາໜໍ່ໄມ້ບົງມາ. ໜໍ່ໄມ້ບົງແລ້ວແຮ່ງແກງແຊບ. ໂອ້ຍ ເຫັດປວກນີ້ຄືໝຸ່ນເບິດແລ້ວນີ້ນະ. ໂດຍ ເຫັດປວກບານກຳດຽວ ຊ່າງມັນ. ບົງອອກຫຼາຍຢູ່ເດ້ນີ້. ຢູ່ຄັນຄາກັນເດ້ ຄັນ ພໍດີແກງແຊບສ່ຳນີ້. ລ້າງມືໃສ່ເລີຍ. ສະບາຍດີພີ່ນ້ອງ. ຈ້າ ຜ່ານແລ້ວເນາະ. ບ່າວວົງມາຍາມໃດແກງໜໍ່ໄມ້ຍາມນັ້ນ. ທີ່ຈິງອະນັດກັນຫຼາຍມື້ເດ້ ນັດແກງໜໍ່ໄມ້ນະ ໝູ່ວ່າຢາກກິນແກງໜໍ່ໄມ້ ເຈົ້າກໍມາຖືກມື້ເຂົານັດເຮັດແກງໜໍ່ໄມ້ພໍດີເນາະ. ຖືກມາຖືກມື້ ວ່າຊິມາກິນແກງເຫັດປວກເຈົ້າແໝ. ນີ້ເດ້ ເຫັດປວກ. ໂອ້ຍ ໄປເກັບເຫັດປວກລຳເກົ່າໝຸ່ນອຸເຍາະຢູ່ ຄົນນັ້ນເຫັດປວກບານ. ເກັບມື້ນັ້ນໄດ້ຈັກໂລ? ເບິດແລ້ວ ເບິດແລ້ວ. ຊິເຫຼືອແບ່ງກັນກິນ. ເອົ້າ ເອີ ຊຸມເອື້ອຍຫຼາຍດີເດ້. ບ້ານເຈົ້າເຫັດອອກບໍ່? ອອກຄືກັນມັ້ງ ກໍບໍ່ຮູ້. ເພາະເຂົາເຈົ້າກໍຫາເຫັດປວກຢູ່. ຫາຄືກັນ. ມີບໍ່ ຫຼາຍບໍ່? ບໍ່ມີ. ເປັນແຕ່ຕາຫຼາຍ ດົງມັນໃຫຍ່. ຢ່າ ມັນເປັນຕາຊື່ໆ ມັນບໍ່ມີ. ບໍ່? ມັນໝູ່ບໍ່ໃຫຍ່ ມັນມີ 10 ດອກ 5 ດອກ 10 ດອກ ພໍຊິຂາຍ. ອໍ ບົນບ້ານເປັນຕາມີເຫັດ. ບ້ານທີ່ເປັນຕາມີນັ້ນບໍ່ມີ. ແມ່ນ ເອົາເປັນຕາມີກໍມີເນາະ. ແມ່ນ ມັນບໍ່ເປັນຕາມີ. ເອີ ແລ້ວມື້ຊິແກງໜໍ່ໄມ້ວ່າຊັ້ນ. ອໍ ຫຼາຍບໍ່ດຽວນີ້ໜໍ່ໄມ້ນີ້? ບໍ່ອຶດ ເອົາກະສອບໄປໃສ່ ເອົາກະສອບໄປໃສ່ເອົາໂລດ. ເອົາໄປເຮັດນີ້ໜໍ່ໄມ້ຖົງເນາະ. ເຂົາເຮັດໜໍ່ໄມ້ຖົງແມ່ນ ໄປດອງ ເຜົາແດ່ ສູ່ເຮັດໜໍ່ໄມ້ສົ້ມແດ່. ຄັນຂຶ້ນຫ່ຽວນີ້ເໝາະກັບການເຮັດໜໍ່ໄມ້ສົ້ມ. ແມ່ນ ເພາະຊັ້ນກໍເຜົາສຸບ. ເໝາະກັບການຕົ້ມ ຕົ້ມ ຕົ້ມ. ແມ່ນ ກັບປົ່ນປາ. ອັນນີ້ຄືປາໝູນະຄະ ຈະມາປ່ອຍນະຄະ ຖ້າເຈົ້າຂອງມາປ່ອຍເອງ. ປ່ອຍໃຫ້ນ້ອງ ເອົາລະ ປ່ອຍໄປຈັ່ງແຜ່ພັນ. ປ່ອຍໃຫ້ນ້ອງນີ້ບໍ່ ມັນຊິຕຳກັນບໍ່ແຮງປານະກໍໄດ້. ໂອ້ຍ ບໍ່ຫຼາຍດອກ ເຂົາລ້ຽງຫຼາຍກວ່ານີ້ອີກ ບາງບ່ອນບໍ່ໜາດອກ. ປາມັນຊິຕຳກັນນັ້ນ ລອຍຕຳກັນບໍ່ແຮງ ມັນພຸ້ນນະ. ບໍ່ຫຼາຍ ຍັງສູ້ນ້ອງຂ້ອຍບໍ່ໄດ້. ບໍ່ ນ້ອງຂ້ອຍນີ້ດຳອຸ້ມທຸ່ມຢູ່. ໂອ້ຍ ປາທັບທິມ. ໝູໜ່ວຍນີ້ສຸກແລ້ວລະ. ຫາລັກກິນໝາກແຕງສະຫຼອຍກໍ ດອກກະຈຽວ ຫາຖອດດອກກະຈຽວກັນ. ກໍເຂົ້າເລີ່ມຂຽວ ເລີ່ມເປັນປ່າແລ້ວຈ້າ. ໂອ້ ດອກບົວເພິ່ນກໍເປັນຊຸມນະ. ມາດູສວນສາວລອຍ. ເພິ່ນປູກຜັກຕິວ ເພິ່ນປູກຜັກຕິວແດງວ່າ ຈິງຜັກຕິວຕ້ອງຜັກຕິວຂາວ. ຍັງ ເຮີ້ຍ ໄດ້ ເຮີ້ຍ ດີບໍ່? ເຮີ້ຍ ໄດ້ ມາກະເບືອໄດ້ເດີເຮີ້ຍ. ຄືບໍ່ທຸບ ຄືບໍ່ແກ່ຊັ້ນນະ? ຫາກະມາ ຖາມມັນວ່າໃດ? ມາຖ້າແຕ່ເມຍ ບັກຫ່ານີ້ກະ ເອີ ຖ້າແຕ່ເມຍເນາະ ຜົວກະເຮັດກິນຖ້າໄດ້ປະ? ເມຍບໍ່ເຮັດກະຊິໄດ້ກິນ ມັນເປັນໜ້າທີ່ເມຍ ເຮັດໄດ້ລະຊະ. ເອີ ຖ້າກິນຢູ່ນີ້ແລ້ວ ບໍ່ໄດ້ຊິແຕກດອກ. ຈ້າ ເອີ ຖ້າເມຍເຮັດກິນມັນຈັ່ງແຊບ. ມາບໍ່? ປະຈຳເດືອນມາ ຫາປ່ອຍປານີ້ ເອົາໄປປ່ອຍປາ ຊິຕາຍ ໃຫ້ມັນລອຍຕາມກັນ. ອັນເດ້ທໍ່ ເສດທໍ່ແລ້ວມາຖິ້ມລົງ. ໂອ້ຍ ມັນມີບ່ອນຢູ່ແລ້ວ ບົວບັກໜາໆນີ້ ມັນມັກຢູ່ໃນທໍ່. ງາມໆ ໄດ໋ ໂອ້ຍ ສວຍ ແຕ່ມັນຈະໄມ່ຂຶ້ນມາໃຫ້ເຫັນງ່າຍໆ ນະຄັບ ປານີ້ມັນຈະຂຶ້ນແຕ່ຍາມມື້ເຊົ້າ. ນີ້ມັນເລີ່ມໃຫຍ່ແລ້ວ ເລີ່ມເປັນແມ່ພັນແລ້ວ. າ ມາ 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 ພີ່ນ້ອງ ນາງເອົາປາມາໃຫ້ເດີຈ້າ ປະມານ ມັນແຜ່ ຂີດໜຶ່ງນີ້ລະຈ້າ. ກະປອມ ກະປອມຕົກລົງນ້ຳ. ໂອ້ຍ ນາງເອົາມາຂາຍໃຫ້ດີເດີນີ້ ແຕ່ໃຈກໍບໍ່ໄດ້ຢາກຂາຍໃດ ພີ່ນ້ອງນາງ ໃນໃຈບໍ່ໄດ້ຢາກຂາຍເດ້ ເອົາມາແບ່ງກັນໝູ່ຄູ່. ຄົນອື່ນເຂົາຂໍຊື້ເຍອະແຍະ ນາງບໍ່ໄດ້ຂາຍ ນາງຂາຍມັນແຜ່. ພັນລະວ່າຈັກໂລໜຶ່ງ. ແມ່ນ. ຂອບຄຸນນະຈ໊ະ ຂໍໃຫ້ລ່ຳໆລວຍໆ ສຸຂະພາບແຂງແຮງ ບໍ່ເຈັບບໍ່ຈົນ. ລ້ຽງປາບາລະມີ. ໂອ້ຍ ຂີ້ກະປອມມັນຂຶ້ນບໍ່ໄດ້. ໂຕທີສອງຂຶ້ນໄດ້ ໂຕ ມື້ນັ້ນກໍບໍ່ໄດ້ກິນ. ພໍດີລະມີປາໝູນະ ເວລາອັນປາໄອ້ຢ່າງອື່ນຕາຍນະ ບໍ່ຕ້ອງເອົາຂຶ້ນເດີ. ລົງໄປ ລົງໄປ ສວຍໆ ນີ້ ຖືກບໍ່ນ້ຳໃໝ່ແລ້ວ. ນີ້ ວາງໄຂ່ໃຫ້ແມ່ນະລູກນະ. ວາງຢູ່ແລ້ວແຫຼະ ຈັກໜ້ອຍມັນກໍແຜ່ເຕັມນີ້ ແຜ່ເຕັມນີ້ ບໍ່ແມ່ນໂລລະຖືກເດ້ ໂລລະ 400-500. ໄຂ່ດອກນ້ຳເລີຍ ວ້າ ສວຍໆ ສວຍໆ ໄປແລ້ວເດ້. ປະສົມກັນເວີຍ ສວຍໆ ສວຍ ປະສົມກັນກັບປານັ້ນເດ້. ແຕ່ເວລາປາຕາຍນະ ບໍ່ຕ້ອງເອົາຂຶ້ນເດີ ປະໄວ້ໂລດ ມັນກິນ. ອໍ ມັນເປັນປາກິນຊາກ. ມັນກໍກິນກັນ ແຕ່ວ່າ ບໍ່ກິນ ຫາກຄັນປາເປັນມັນບໍ່ກິນ ມັນເປັນປາທີ່ກິນຊາກ. ຄັນພວກປາເປັນໆ ມັນບໍ່ກິນ ຄັນແບບຊາກເນົ່າຫຍັງ ມັນຊິແຫ້ນກິນຈົນເບິດ. ອັນພວກນີ້ ນ້ຳກໍຊິບໍ່ເສຍ. ພວກນີ້ ແມ່ນ. ມັນຫາກິນຍາມມື້ຄືນ ບໍ່ໄດ້ຫາກິນຍາມມື້ເຊົ້າ. ກ່ອນມັນຊິປ່ອຍມັນກໍ ອັນນີ້ ຮຽນຮູ້ມາກ່ອນແລ້ວແມ່ນບໍ່? ແມ່ນ ມັນກິນປາກິນຊາກ ແຕ່ເຮົາຫົວອາຫານມັນກໍກິນ ເຮົາຫວ່ານຫົວອາຫານລົງໄປມັນກໍຂຶ້ນມາກິນ. ແຕ່ຍາມມື້ແລງໃດ ມັນບໍ່ກິນ ຍາມມື້ແລງຈັ່ງຫວ່ານ 4-5 ໂມງແລງ ມັນຄັນແດດໆ ມັນບໍ່ກິນ. ປາທັບທິມມັນແນມເຫັນງ່າຍເດີເຮີ້ຍ. ຟ້າວເຮັດ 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 ຫິວເຂົ້າແລ້ວ. ຄ່ຳລະໄດ້ໃດ. ໂອ້ຍ ມື້ເຊົ້ານີ້ກິນເຂົ້າຕັ້ງແຕ່ 7 ໂມງ 9 ໂມງເຄິ່ງຈັ່ງໄດ້ກິນ. ກະດີໃຈເຈົ້າມາຫາ ກໍເລີຍແບບວ່າ ຄິດເພີນແດ່ ເຮັດໄປນຳ ຄິດໄປນຳ ກໍເລີຍຊ້າ. ຖ້າແຕ່ເມຍ ຖ້າຕົ້ມມື. ຖ້າແຕ່ເມຍ. ເອີຍ ໄອ້ຝົນບໍ່ຮຳຕິເຕົາມຶງນະ? ຮຳກະຊ່າງມາປອດ ມັນປຽກ ມື້ເຊົ້ານີ້ ມື້ເຊົ້ານີ້ປະມານ 2 ຊົ່ວໂມງຈັ່ງໄດ້ກິນເຂົ້າ ມັນປຽກ. ບໍ່ເອົາເຂົ້າກ່ອງຕູ້ໄວ້ ບໍ່ເອົາເຂົ້າກ່ອງອັນນີ້ໄວ້ ຖ່ານເອົາໄປໄວ້ຢູ່ເຮືອນໃຫຍ່ພຸ້ນແລ້ວ ຈັ່ງບໍ່ປຽກ. ຖ່ານກະປຽກ ມັນຄືລິ້ນມັນຊິລຸລົງ. ຄ່ຳມັນໄວໄດ໋ເຮີ້ຍ. ຄັນໄດ້ແຊັດໄປຫຍັງ ແຊັດໄປແຕ່ເຊົ້າ ຄັນໄດ້ແຊັດໄປເພີ່ມ. ໂອເຄຈ້າພີ່ນ້ອງ ຊິຝາກບັນຍາກາດໄວ້ສ່ຳນີ້ລະ. ແກງໜໍ່ໄມ້ກໍຈ້າ ບ່າວວົງລາວມັກກິນແກງໜໍ່ໄມ້ ຫຼືແກງໜໍ່ໄມ້ ສຳລັບກິນໜໍ່ໄມ້ເທົ່າໃດກໍກິນ ຄາລະພາລາວກິນແຕ່ແກງໜໍ່ໄມ້. ບໍ່ແລ້ວ ບໍ່ໄດ້ຖາມແລ້ວ. ມັກກິນຢູ່ພີ່ນ້ອງ ຖ້າກິນທຸກມື້ກໍຊິບໍ່ໄຫວ. ບາຍບາຍ ບາຍບາຍຈ້າ.